ທຸກຄົນເຄີຍສົງໄສບໍ່ ເປັນຫຍັງຫຼຽນບິດຄອຍເນີ້ຍ ມັນຈະຂຶ້ນເອົາຂຶ້ນເອົາ ແລ້ວໂຕເປັນຫຼຽນອື່ນໆເນີ້ຍ ເປັນຫຍັງເວລາທີ່ແຮງເຮັດອອກມາຫຼາຍສ່ຳໃດ ລາຄາມັນແຮງຫຼຸດລົງ ຫຼຸດລົງສ່ຳນັ້ນ? ມື້ນີ້ເນີ້ຍ ຊິພາທຸກຄົນມາຮູ້ຈັກຄຳສັບຂອງຄຣິບໂຕກ່ຽວກັບໂທເຄນໂນມິກ. ໂທເຄນໂນມິກນີ້ ມັນຄືການເອົາໂທເຄນ ແລ້ວກະອີໂຄໂນມິກນີ້ມາລວມເຂົ້າກັນເນາະ. ເຊິ່ງໂຕນີ້ເນີ້ຍ ມັນແມ່ນຫຍັງ? ໃຫ້ພວກເຈົ້າອະທິບາຍງ່າຍໆ ໃຫ້ພວກເຈົ້າເຂົ້າໃຈ ກໍຄື ມັນເປັນກົດກະຕິກາຂອງຄົນທີ່ສ້າງຫຼຽນຂຶ້ນມາເນາະ. ແຮງສົມມຸດວ່າໂຕອີເທີຣຽມເນາະ ກັບບິດຄອຍເນີ້ຍ ບິດຄອຍເນີ້ຍ ມັນມີຢູ່ 21 ລ້ານຫຼຽນແມ່ນບໍ່ ທັງໝົດນີ້. ພໍດ້ວຍຄວາມທີ່ມັນຈຳກັດເນາະ ແລ້ວຄົນເນີ້ຍຢາກໄດ້ຫຼາຍໆ ປຶບ ແລ້ວມັນມີລາຄາທີ່ມັນມີຈຳນວນຈຳກັດນີ້ນະ. ຄືຍົກຕົວຢ່າງເນາະ ພະເຄື່ອງ ພະອົງນີ້ເນີ້ຍ ສ້າງມາແຕ່ 21 ອົງເນາະ ໝົດໂລກນີ້ເນີ້ຍມີແຕ່ 21 ອົງ. ແມ່ພິມທີ່ສ້າງນີ້ກໍຖືກທຳລາຍໄປແລ້ວ ຖືກທັບຖິ້ມ ຖືກເອົາໄປຖິ້ມແລ້ວ. ແລ້ວພໍມັນມີແຕ່ 21 ອົງນີ້ ເຫັນບໍ່? ພໍມັນມີໜ້ອຍ ຈຳນວນໜ້ອຍ ລາຄາມັນກໍແຮງທີ່ສູງເນາະ. ບາງຄົນອາດຈະປະມູນເປັນລ້ານ ເປັນ 10 ລ້ານ ຄືຂອງໄທທີ່ຫຼາຍໆຄົນເຫັນເນາະ ບອຍ ທ່າພະຈັນ ເຂົາເຈົ້າຊື້ນະ ຊື້ຂາຍກັນ. ເປັນຫຍັງຈຶ່ງຊື້ 5 ລ້ານບາດ 6 ລ້ານບາດ ເຂົາເຈົ້າກ້າຊື້ແນວໃດ ກັບຫຼຽນພະອັນໜຶ່ງ? ອັນນີ້ແຫຼະກໍຄືເອີ້ນວ່າຈິດຕະສາດເນາະ ຈິດຕະສາດ. ແລ້ວປຽບເປັນອີເທີຣຽມເນາະ ອີເທີຣຽມນີ້ກໍຄືຄູປອງເນາະ ຄູປອງໃນຮ້ານອາຫານນີ້ນະ. ເວລາເຮົາຊິຊື້ຫຍັງ ເວລາເຮົາຊິໃຊ້ຈ່າຍຫຍັງເນີ້ຍ ເຮົາຕ້ອງໄປແລກຄູປອງນີ້ເນາະ ກ່ອນທີ່ເຮົາຊິໄປຊື້ອາຫານ. ຍົກຕົວຢ່າງຄືເຮົາໄປກິນເຂົ້າຢູ່ໄອເຕັກແມ່ນບໍ່? ເຮົາເອົາເງິນສົດເຂົ້າໄປຊື້ອາຫານເລີຍໄດ້ບໍ່? ກໍບໍ່ໄດ້ແມ່ນບໍ່? ເຮົາຕ້ອງໄປແລກເປັນຄູປອງເນາະ ຄູປອງຈາກຫ້າງເພິ່ນກ່ອນເນາະ. ຄູປອງນີ້ເຮົາຊິແລກເທົ່າໃດ ເຮົາຊິຊື້ເທົ່າໃດ ເຮົາກໍໄປແລກມາ ໄປແລກມາແລ້ວເຮົາກໍເອົາມາໃຊ້ຈ່າຍ. ອັນນີ້ແຫຼະ ປຽບທຽບໃຫ້ທຸກຄົນເຂົ້າໃຈງ່າຍໆເນາະ. ອັນນີ້ແຫຼະ ໂທເຄນໂນມິກ.